ມື້ນີ້ບ່າວຈິດຊື້ຕູ້ກັບເຂົ້າໄປໃຫ້ນ້ອງແຕພີ່ນ້ອງເອີຍເນາະ. ຕູ້ໃສ່ຖ້ວຍ ແຕ່ວ່າຍັງໄປບໍ່ຮອດພີ່ນ້ອງເອີຍເນາະ ມີວຽກໃຫຍ່ງານໃຫຍ່ມື້ອື່ນນີ້ ມາພໍ້ກັນຢູ່ເຮືອນບ່າວແສນມື້ອື່ນນີ້. ບອກໄດ້ບໍ່? ຮະ? ບອກໄດ້ບໍ່? ມື້ອື່ນນີ້ມີວຽກໃຫ້ທີມງານເຮັດພີ່ນ້ອງເອີຍເນາະ. ເອົາເລີຍ ເຮັດຫຍັງ? ຫາເຫື່ອຫາແຮງທາງທີມງານເບິດທຸກຄົນແຫຼະ. ວຽກຈັບໄມ້ຄົງໄມ້ຄ້ອນແດ່ນະ. ຈັບໄມ້ຄ້ອນອີກ ຈັບໄມ້ຄ້ອນງັດໆແດ່ແຫຼະ. ງັດເນາະ. ເອີ ງັດ ຂຸດເອົາໄມ້ບໍ່? ເອີ ເອີ ງັດ ໂອ້ ໄມ້ຄ້ອນຄືຊິແມ່ນການສ້າງການສາເນາະ. ເອີ ແຕ່ມ້າງເດີ ສະດວກ ບ່າວຈິດສະດວກມ້າງຫຼາຍກວ່າ. ເອີ ສະດວກມ້າງບໍ່? ຖະໜັດຢູ່ມ້າງ ແຕ່ເລື່ອງປະກອບນີ້ ປະກອບນີ້ບໍ່ປານໃດ. ຖືວ່າບອກໄດ້ບໍ່ເນາະ? ຮະ? ບອກໄດ້ບໍ່? ນີ້ພໍດີວ່າຊິມ້າງເລົ້າພີ່ນ້ອງເອີຍເນາະ ມ້າງເລົ້າເຂົ້າ. ມ້າງເລົ້າເຂົ້າເຖົ້າ. ຊິກ້າມາຢູ່ບໍ່? ຮະ? ຊິກ້າມາຢູ່ບໍ່? ເອີ ບໍ່ ຊິຜູ້ນັ້ນບໍ່? ໂອ້ ໄດ້ ບໍ່ເປັນຫຍັງ ໃຫ້ເຈົ້າຜູ້ດຽວເດ້. ເອີ ແມ່ນແລ້ວ ມາດອກເຈົ້າກໍໄດ້. ເອີ ແລ້ວກໍຊິບໍ່ໃຫ້ລູກຫຼານນະບໍ່ເນາະ? ມາຢູ່ນຳເພິ່ນນີ້ໃຫ້ ມາຢູ່ນຳເພິ່ນນີ້ມ້າງ ມ້າງເບິດເນາະ. ທັງເຮືອນທັງຊານທັງລ້າງເລົ້າກໍຊິມ້າງເບິດເນາະເນາະ. ເຮືອນກໍມ້າງຕິ ເຮືອນກໍມ້າງອີກ ເຮືອນກໍມ້າງ ເຮືອນພໍ່ເຖົ້າອີກ. ເອົາ ຣີເຊັດໃໝ່ເນາະ. ຣີເຊັດບໍ່? ເອີ ອັນນີ້ມ້າງຕົວນີ້. ບໍ່ ລູກເຂີຍທີ່ດີຄືມ້າງເຮືອນພໍ່ເຖົ້າກັບມ້າງເລົ້າ. ເຈົ້າກ້າບໍ່? ບໍ່ກ້າເດ້. ຈັ່ງວ່າເດີ ຕົວນີ້ກໍບໍ່ກ້າປານໃດເດ້ຕົວນີ້ ກໍວ່າ ບໍ່ເປັນຫຍັງ ມັນກະກ່ອນຊິມ້າງກໍໝູ່ຊິມ້າງຊຸມສີ່ຊຸມຫ້າເນາະ. ກໍມີ ຕ້ອງມີ ຕ້ອງຖາມເພິ່ນເນາະ. ເອີ ຖາມເພິ່ນບໍ່? ອ້າວ ກໍຕ້ອງໄດ້ຮັບຄວາມອະນຸຍາດຈາກເພິ່ນກ່ອນແລ້ວເນາະ. ເອີ ສົງໄສເພິ່ນໄດ້ຄຳຕອບແລ້ວ. ເອີ ແຕ່ວ່າຫາກບໍ່ເປັນຫຍັງ ຖືວ່າໂອເຄ ມ້າງໄດ້. ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຕອນນີ້ກະທາງເຮົາກຳລັງຈະເດີນທາງເຂົ້າໄປບ້ານດົງໝາກແງວກັບບ່າວຈິດ ບ່າວສາລີ ພີ່ນ້ອງເອີຍ. ແວ່ຂ້າງທາງຊະກ່ອນ ແວ່ເຕີມພະລັງພີ່ນ້ອງເອີຍ ນີ້ນະເນາະ. ສະບາຍດີເດີ. ພີ່ນ້ອງເດີ ທັກທາຍສະບາຍດີ ສະບາຍດີ ສະບາຍດີເນາະ. ສາມຄົນມື້ນີ້ ບ່າວຄຳເດ້? ດຳນາ ດຳນາ. ເຈົ້າເດ້ຊະ? ໄປເບິດນ້ຳ ເບິດນ້ຳ ເບິດນ້ຳບໍ່? ແມ່ນ ຝົນບໍ່ຕົກຫຼາຍມື້ແລ້ວພີ່ນ້ອງ ທາງບ້ານເຮົາກໍໄດ້ເນາະ. ຂ້ອຍດູດນ້ຳຫ້ວຍມາໃສ່. ເອີ ແລ້ວ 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 ເອີ ແລ້ວ ພໍດີແລ້ວ ໄປຊ່ອຍເດີ ຜູ້ໃດແລ້ວກ່ອນກະ. ຮະ? ຜູ້ໃດແລ້ວກ່ອນ ເອີ ໄປຊ່ອຍຫວາ. ເວົ້າດີໄດ໋. ຮະ? ເວົ້າດີບໍ່? ເຈົ້າແລ້ວເດ້ຕິ? ຂ້ອຍແລ້ວນຳຫຼັງເລີຍຂ້ອຍນະ. ເຈົ້າມື້ນີ້ບໍ່ ເຈົ້າມື້ນີ້ບໍ່ເຈົ້ານະ? ມາ ຊິຫາກ່ອນແລ້ວບໍ່? ມື້ນີ້ກໍຄາດວ່າຊິແລ້ວມື້ນີ້ແຫຼະ. ໄປຊະເດີ. ຄາດວ່າຊິແລ້ວມື້ນີ້ແຫຼະພີ່ນ້ອງເອີຍເນາະ. ໄວ້ເຂົ້າກ່ອນ ມັນຍັງບໍ່ຈິດ. ໂອ້ ຕູ້ ພີ່ນ້ອງເນາະ ຕູ້ໃສ່ຖ້ວຍ ມາໃຫ້ນ້ອງແຕເນາະ. ໂອ້ ມື້ນີ້ບ່າວຈິດຊື້ຕູ້ກັບເຂົ້າໄປໃຫ້ນ້ອງແຕພີ່ນ້ອງເອີຍເນາະ. ຕູ້ໃສ່ຖ້ວຍ ແຕ່ວ່າຍັງໄປບໍ່ຮອດພີ່ນ້ອງເອີຍເນາະ. ເອົາຕູ້ໃສ່ຖ້ວຍ ໃສ່ບ່ວງ ຕູ້ກັບເຂົ້າ. ເອີ ນີ້ ເອົາໃສ່ກໍໄດ້ນີ້. ເອີ ແມ່ນບໍ່? ເອີ ເພິ່ນໃຫ້ມາໃສ່ມາໄດ້. ບໍ່ໄດ້ເປັນຕູ້ກັບເຂົ້າ ຕູ້ກັບເຂົ້າເລີຍ. ເອີ ພີ່ນ້ອງເອີຍເນາະ. ໄດ້ ໄດ້ ໄດ້. ກ່ອນຊິໄປຮອດກໍກິນເຂົ້າກ່ອນພີ່ນ້ອງເອີຍເນາະ. ພໍດີກັບບ່າວແສນຊິມີແນວມາແຈ້ງເລີຍມື້ນີ້. ເອົ້າ ມີແນວມາແຈ້ງເດີ. ຫຍັງ? ລຳໄຮ່ລຳນາບໍ່ທັນແລ້ວກໍໂຈະກ່ອນແລ້ວ. ມີວຽກໃຫຍ່ງານໃຫຍ່ມື້ອື່ນນີ້ ມາພໍ້ກັນຢູ່ເຮືອນບ່າວແສນມື້ອື່ນນີ້. ບອກໄດ້ບໍ່? ຮະ? ບອກໄດ້ບໍ່? ມື້ນີ້ມີວຽກໃຫ້ທີມງານເຮັດພີ່ນ້ອງເອີຍເນາະ. ເອົາເລີຍ ເຮັດຫຍັງ? ຫາເຫື່ອຫາແຮງທາງທີມງານເບິດທຸກຄົນ ພີ່ນ້ອງເອີຍ. ແຕ່ວ່າກໍຍັງບໍ່ທັນໄດ້ບອກວ່າເຮັດຫຍັງ ຕິດຕາມເບິ່ງມື້ອື່ນເຊົ້າເດີພີ່ນ້ອງເດີ. ເຊົ້າດີບໍ່? ກໍບໍ່ເຊົ້າປານໃດ ກໍ 7-8 ໂມງນີ້ແຫຼະ ເຂົ້າກິນນ້ຳແລ້ວຫັ້ນແຫຼ້ວ. 7 ໂມງເຊົ້າ 9 ນາລິກາ. ມາກິນເຂົ້າຢູ່ພີ້ບໍ່? ກິນເຂົ້າຢູ່ພຸ້ນ? ບໍ່ ກິນເຂົ້າຢູ່ເຮືອນກ່ອນແຫຼະ ມາຈັ່ງມາເຮັດວຽກ ມາເຮັດວຽກກ່ອນແຫຼະ. ຮະ? ມາເຮັດວຽກກໍຈັ່ງກິນ ມາເຮືອນບ່າວແສນນະ. ເອີ ຕ້ອງເຮັດວຽກກ່ອນເດີ. ເຮັດວຽກກ່ອນຈັ່ງກິນເຂົ້າໄດ໋. ແຕ່ວ່າ ຢູ່ເຮືອນເລີຍບໍ່? ເອີ ຢູ່ເຮືອນເລີຍບ່າວແສນ ຢູ່ເຮືອນບ່າວແສນເອງເລີຍມື້ນະ. ເອີ ແຕ່ວ່າຍັງບໍ່ພາບອກພີ່ນ້ອງວ່າຊິເຮັດຫຍັງໄດ້ ມື້ເຮົາຊິແຈ້ງເນາະວ່າເຮັດຫຍັງຫັ້ນນະ. ແຕ່ວ່າມີງານໃຫຍ່ ໃຫຍ່ແນ່ນອນແຫຼະ. ໃຫຍ່ຢູ່ ໃຫຍ່ແນ່ນອນແຫຼະພີ່ນ້ອງເອີຍເນາະ. ມັນຕ້ອງຫຼາຍຄົນຂະໜາດນັ້ນ ມັນຕ້ອງ ແນວໃດກໍໄດ້ນະ. ຮະ ໃຊ່ໄໝ ຊິເປັນມ້າງເປັນ ວຽກກໍ ວຽກກໍໜັກເຕີບແຫຼະ. ວຽກຈັບໄມ້ຄົງໄມ້ຄ້ອນແດ່ນະ. ຈັບໄມ້ຄ້ອນອີກ ຈັບໄມ້ຄ້ອນງັດໆແດ່ແຫຼະ. ງັດເນາະ. ເອີ ງັດ ຂຸດເອົາໄມ້ບໍ່? ເອີ ເອີ ງັດ ໂອ້ ໄມ້ຄ້ອນຄືຊິແມ່ນການສ້າງການສາເນາະ. ແຕ່ມ້າງເດີ ສະດວກ ບໍ່ຈິດສະດວກມ້າງຫຼາຍກວ່າ. ສະດວກມ້າງບໍ່? ຖະໜັດຢູ່ມ້າງ ແຕ່ເລື່ອງປະກອບນີ້ ປະກອບນີ້ບໍ່ປານໃດ. ຖືວ່າບອກໄດ້ບໍ່ເນາະ? ຮະ? ບອກໄດ້ບໍ່? ແລ້ວກໍບອກໄດ້ກໍໄດ້ ກໍວ່າຊິເຮັດຫຍັງກໍລຸ້ນເບິ່ງບາດນີ້. ແມ່ນ. ປະມານນັ້ນແຫຼະພີ່ນ້ອງເອີຍເນາະ ກໍມີວຽກໃຫ້ທາງທີມງານເຮັດມື້ອື່ນນີ້ ພໍດີວ່າຊິມ້າງເລົ້າພີ່ນ້ອງເອີຍເນາະ ມ້າງເລົ້າເຂົ້າ. ມ້າງເລົ້າເຂົ້າເຖົ້າ. ຊິກ້າມາຢູ່ບໍ່? ຮະ? ຊິກ້າມາຢູ່ບໍ່? ບໍ່ ຊິບໍ່ນັ້ນບໍ່? ໂອ້ ໄດ້ ບໍ່ເປັນຫຍັງ ໃຫ້ເຈົ້າຜູ້ດຽວເດ້. ແມ່ນແລ້ວ ມາດອກເຈົ້າກໍໄດ້. ຮະ? ແລ້ວກໍຊິບໍ່ໃຫ້ລູກຫຼານແລ້ວບໍ່ເນາະ? ມາຢູ່ນຳເພິ່ນນີ້ໃຫ້ ມາຢູ່ນຳເພິ່ນນີ້ມ້າງ ມ້າງເບິດເນາະ. ທັງເຮືອນທັງຊານທັງລ້າງເລົ້າກໍຊິມ້າງເບິດເນາະເນາະ. ເຮືອນກໍມ້າງຕິ ເຮືອນກໍມ້າງອີກ ເຮືອນກໍມ້າງ ເຮືອນພໍ່ເຖົ້າອີກ. ເອົາ ຣີເຊັດໃໝ່ເນາະ. ຣີເຊັດບໍ່? ອັນນີ້ມ້າງຕົວນີ້. ບໍ່ ລູກເຂີຍທີ່ດີຄືມ້າງເຮືອນພໍ່ເຖົ້າກັບມ້າງເລົ້າ. ເຈົ້າກ້າບໍ່? ບໍ່ກ້າເດ້ ເຈົ້າກ້າບໍ່? ເດີ ຕົວນີ້ກໍບໍ່ກ້າປານໃດເດ້ຕົວນີ້ ກໍວ່າ ບໍ່ເປັນຫຍັງ ມັນກະ ກ່ອນຊິມ້າງກໍໝູ່ຊິມ້າງຊຸມສີ່ຊຸມຫ້າເນາະ. ກໍມີ ຕ້ອງມີ ຕ້ອງຖາມເພິ່ນເນາະ. ຖາມເພິ່ນບໍ່? ອ້າວ ກໍຕ້ອງໄດ້ຮັບຄວາມອະນຸຍາດຈາກເພິ່ນກ່ອນແລ້ວເນາະ. ເຂົ້າໃຈເພິ່ນໄດ້ຄຳຕອບແລ້ວ. ແຕ່ວ່າຫາກບໍ່ເປັນຫຍັງ ຖືວ່າໂອເຄ ມ້າງໄດ້. ມ້າງໄດ້ ແລ້ວກະເຫດຜົນຫຍັງ ມ້າງດ້ວຍເຫດຜົນຫຍັງ ພີ່ນ້ອງເອີຍເນາະ. ກະບ່າວແສນຊິອັບເດດໃຫ້ເຫັນເທື່ອລະຂັ້ນຕອນ ພີ່ນ້ອງເອີຍເນາະ. ດຽວມ້າງເລົ້າແລ້ວກ່ອນ ແມ່ນ ຈັ່ງຈະສະເຫຼີຍ. ແມ່ນໆໆ ມ້າງເລົ້າແລ້ວກ່ອນ ຂັ້ນຕອນເນາະ. ແມ່ນ ພີ່ນ້ອງເອີຍ ກະເຮົາຍັງນັ້ນກ່ອນນະ ເພາະວ່າມັນກະມີວຽກຢູ່ຫັ້ນແຫຼະ ກັບໝ່ອງນັ້ນນະນະ. ມີແນວຢູ່ ໂດຍ ຊິເຮັດຢູ່ຫັ້ນນະ ພີ່ນ້ອງເອີຍເນາະ. ກໍເລີຍວ່າຊິມ້າງ ແລ້ວເຮົາຊິແຈ້ງອະທິບາຍໄປ ຫຼັງຈາກທີ່ເຮົາມ້າງຫຍັງລຽບຮ້ອຍພຸ້ນແຫຼະ. ເພາະວ່າກໍຍັງຊິໄດ້ເຫັນອີກດົນຢູ່ດອກວ່າເຮັດຫຍັງຫັ້ນນະ. ໂດຍ ພີ່ນ້ອງ ປະມານນັ້ນແຫຼະ ແຕ່ວ່າມີແຕ່ວ່າຂໍເຫື່ອຂໍແຮງທີມງານມາຊ່ອຍກ່ອນໃນມື້ອື່ນນັ້ນ. ໃນມື້ອື່ນນັ້ນ. ໄດ້ ໄດ້ ນີ້ແຫຼະ ກໍເຮັດແລ້ວມື້ນີ້ຕິ. ຄັນບໍ່ໄດ້ມື້ນີ້ຂ້ອຍເຮັດເອງບໍ່? ກໍບໍ່ມີຫຍັງ ມີແຕ່ວ່າມ້າງຫັ້ນນະ ມ້າງ ແຕ່ເລື່ອງໝ່ອງໄວ້ເຂົ້າໄວ້ນ້ຳກະ ເຮົາຈັ່ງຫາໝ່ອງໄວ້ໃໝ່ ເພາະວ່າມັນກະ ຄ່ອຍຈະແຈ້ງໃໝ່ບໍ່? ເພາະວ່າ ຂ້ອຍຖາມກ່ອນ. ຫືມ? ເຂົ້າເດ້ຫະ? ເຂົ້າກໍເຂົ້າໄວ້ໃນເຮືອນກ່ອນ. ເຂົ້າຍັງບໍ່ຫຼາຍສອບນະ ຍັງ 20 ປາຍສອບນີ້ແຫຼະ. ໂອ້ ໃຄແນ່ຊັ້ນ ເນາະ ເຂົ້າບໍ່ຫຼາຍສອບ. ໃຄຢູ່ ໃຄຢູ່. ກະທີມງານນີ້ເນາະ ແມ່ນບໍ່? ເອົາ ຈັ່ງເວົ້າແທ້ ຄັນຊິວ່າຫາເນາະ. ຊິວ່າມ້າງຢ່າງດຽວເນາະ. ຄັນຊິວ່າຫາ ມັນກໍຕ້ອງເຮັດຊ່ວຍກັນເບິດທຸກຢ່າງເດ້. ເວົ້າ ຊິໄປຊິຊ່ວຍນັ້ນເດ້. ບໍ່ໄດ້ໃດ ບໍ່ໄດ້ຊ່ວຍປັບອີກ ປັບອີກ. ເອົາເຮັດວຽກຫຼາຍກວ່າໝູ່ເດ້. ເຮັດວຽກຫຼາຍກວ່າໝູ່. ໄປເຮັດ ເອົາໄປຊ່ວຍໄດ້ກິນໜ້ອຍບໍ່? ໄດ້ກິນໜ້ອຍ. ໄດ້ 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 ເນາະ ມີແຕ່ວ່າ ມີແຕ່ເນຍ ທີມງານນີ້ແຫຼະ ກໍສີ່ຫ້າຄົນນະ ຫ້າຫົກຄົນກໍບໍ່ໄດ້ວ່າຫາຫຼາຍເກີນໄປດອກ. ບໍ່ໄດ້ມາຊ່ອຍກັນ ແຕ່ວ່າຊິເຮັດຫຍັງນັ້ນກະຕິດຕາມເບິ່ງພີ່ນ້ອງເອີຍເນາະ. ກະມີ ເຮົາຊິແຈ້ງເປັນຂັ້ນເປັນຕອນໄປ ບໍ່ວ່າປຸບປັບໄປເນາະພີ່ນ້ອງເອີຍ. ໂດຍ ແຕ່ວ່າໃຫ້ມັນແລ້ວໃນຂັ້ນຕອນຂອງການ ເປັນຂັ້ນຕອນເປັນຕອນໄປ. ມ້າງກ່ອນເນາະ. ແມ່ນໆ ໂດຍ ໄປຊະ ເຮົາເວົ້າຫຼາຍມັນກໍຄາຍເຄືອງໄງເນາະ. ໂອ້ ແມ່ນແລ້ວແກ່ໄດ້. ເຮົາກໍບອກແຈ້ງໃຫ້ຊ່ຳນີ້ແຫຼະພີ່ນ້ອງເອີຍ ມື້ນີ້ກໍໄດ້ ແລ້ວກໍດີມຸກດີໃຈນຳທາງນ້ອງເຕເພິ່ນທີ່ວ່າໄດ້ຕູ້ກັບເຂົ້າເນາະ. ແມ່ນໆ ພີ່ນ້ອງເອີຍ ມັນຮົ່ວບໍ່ນະ? ຮົ່ວຫຼອກເນາະ ແກ່ກໍແກ່ລົດລາວແຫຼະ ຍັງມາເລ່ນນີ້ອີກເນາະ. ເອົາສາລີ ມື້ອື່ນຂ້ອຍຊິໃຊ້ງານເພິ່ນໜັກກວ່າໝູ່ແຫຼະ ໃຫ້ເພິ່ນເຮັດ. ຂຶ້ນເທິງຫຼັງຄາບໍ່? ລົງໂທດໄດ໋. ເຈົ້າຍັງບໍ່ເຄີຍເຫັນຂ້ອຍເຮັດວຽກເທື່ອດອກ. ໂອ້ຍ ແຕ່ເບິ່ງວ່າຂ້ອຍເຮັດວຽກນະ. ແບບຢືນໄດ້ບໍ່ນີ້? ມາແບບພຸງໄປ ວ່າມາແບບພຸງໝົດນັ້ນກະ ມັນຕ້ອງ ເຂົ້າທ່ຽງເນາະ ອັນໃດ. ບໍ່ຍາກ. ທີ່ໂທ້ ກິນເຂົ້າ ກິນເຂົ້າພີ່ນ້ອງເອີຍເນາະ ມາ ມາ ກິນເຂົ້າກິນນ້ຳນຳກັນ. ເຂົ້າເຮົາ ກັນບໍ່ ຮອດບໍ່? ໄດ້ຢູ່ ຢູ່. ປີ້ງໄກ່ ປີ້ງໄກ່ເຊໂນນີ້ພີ່ນ້ອງເອີຍເນາະ ປີ້ງໄກ່ເຊໂນ. ເພາະວ່າມັນບໍ່ມີສາດປູເດ້. ຕຳບັກຖົ່ວບໍ່? ຕຳບັກຫຸ່ງ ຂູດບັກຖົ່ວ ນົວ. ແວະຊື້ພີ່ນ້ອງເອີຍເນາະ ຢູ່ນັ້ນນະ ຖືເຂົ້າມານຳມື້ນີ້ກໍໄດ້ ຊື້ແລ້ວກັບ ຄັນຊື້ເຂົ້າກໍເບິ່ງອີກຕິ. ໂອ້ຍ ເອົາໜຶ້ງໄວ້ ບໍ່ມີກິນເນາະ. ວ່ານັ້ນແຫຼະ 2 ລ້ານ ເປັນຫຍັງ? ລ້ານບໍ່? ເອົາໄມ້ມາເອງກໍບໍ່ເບິດຫຼາຍດອກເນາະ ສົມມຸດວ່າເຮັດເອງນະ. ເຮົາຈະເຮັດເອງບໍ່ລະ? ສົມມຸດວ່າເຮັດ ເຮົາເຮັດໃຊ້ເຮືອນເຮົາເອງນະ ບໍ່ຮອດດອກເນາະ. ເອົາມາເຮືອນເຮົາເອງນະ. ຄ່າມືເພິ່ນນັ້ນແຫຼະ ຄ່າມື ຄ່າ ອຸປະກອນ ອຸປະກອນ ທຸກຢ່າງອະ ແຕ່ມັນມີແບບເຮົາເຮັດເປັນ. ແມ່ນຢູ່ ເຮັດເປັນເນາະ. ກໍມີເຄື່ອງມື. ກະວ່າເປັນຢູ່ແມ່ນບໍ່ນີ້? ໄດ້ ໄດ້ເນາະ. ຖ້າເຮົາຕັ້ງໃຈໃສ່ກັບມັນດີໆນະ ເຮັດໄດ້. ມັນໄດ້ຢູ່ຕິ. ເຮົາມີແບບເດ້. ເຮົາເຮັດບໍ່ໄດ້ ແຕ່ວ່າເຮົາຕ້ອງສະຫຼະເວລາໃສ່ກັບມັນ. ເຮັດຫຍັງອະ? ເບິດມື້ຄືກັນ. ຖາມວ່າເຮັດໄດ້ບໍ່? ເຮັດໄດ້ ເຮົາສະຫຼະເວລາໃສ່ເດ້. ເຮົາມີເປົ້າໝາຍເຮັດ ເຮົາຕ້ອງເຮັດໃຫ້ມັນແລ້ວ ຕ້ອງໄດ້ແລ້ວເນາະ. ອັນໜຶ່ງມັນກໍຊິບໍ່ງາມປານໃດ. ຖາມວ່າ ມັນ ຖ້າວ່າເຮັດບໍ່ເປັນກະ ມັນກໍແມ່ນແຕ່ວ່າເນາະ ມີແບບຢູ່ກະຕິ. ມັນຕ້ອງ ແຕ່ວ່າມັນກໍຕ້ອງໃຊ້ເວລາ ແລ້ວກໍໃຫ້ເວລາກັບມັນຊີ້ນະ. ບໍ່ທັນໄດ້ລອງເຮັດ ມັນວ່າບໍ່ເປັນວ່າຊັ້ນຕິບໍ່? ມັນເຮັດບໍ່ເປັນໄວ້ ໄດ້ເນາະ. ບໍ່ ຈັ່ງໃດມີແບບຢູ່ນະ ໃຫ້ໄດ້ນະ. ເນາະ ແຕ່ອັນນີ້ເພິ່ນບໍ່ໄດ້ໃຊ້ອັນວ່າເຫຼັກຕະປູ ເພິ່ນຊິໃຊ້ຍິງເອົາ. ແຕ່ຄືເຮົານີ້ ຕະປູ ຕະປູ ຫຼືວ່ານັອດກໍໄດ້ ແລ້ວແຕ່ຜູ້ຊິ ແລ້ວແຕ່ໄອເດຍຂອງໃຜຂອງມັນຫັ້ນນະ. ແຕ່ວ່າເຮັດໃຫ້ມັນອອກມາເປັນຕູ້ ເພິ່ນຈະວ່າເຮັດຄັກກວ່ານີ້ຈັກ ຈະວ່າຄັກກວ່ານີ້ ເອົາເນາະ ເນາະ ເຮົາເຮັດເອງເດ້ເນາະ. ຕາມໃຈມັກເດ້ເນາະ. ຮະ? ຕາມໃຈມັກເນາະ ວ່າຄັກຄື ຈະວ່າຄືໄດ້ກວ່າ ຍ້ອງກ່ອນແຫຼະ ງາມເອງເດ້. ຍັງວ່າເຮັດຍ້ອງກ່ອນແຫຼະ. ບໍ່ກໍສົມລາຄາເຂົາຢູ່ໃດ໋ ເຂົາເຮັດລະອຽດເດ້. ກໍງາມຢູ່ນີ້. ງາມເນາະ. ຮະ ຄືນີ້ເພິ່ນກໍມີແນວໝູນ ເພິ່ນໃຊ້ອັນວ່ານັ້ນເດ້ ໄຮເຕີເດ້ ຈີ້ເຂົ້າໄປເລີຍ ກວ້າງໆໆ ກໍ ອັນນີ້ໄມ້ເສດທີ່ວ່າເພິ່ນເອົາມາ ເພິ່ນເອົາມາເຮັດຂາຍ ມາແປຮູບເອົາບັດນີ້ເນາະ. ເປັນເງິນຕໍ່. ເຮົາຊິລົດໃຜຊິບໍ່ຊິຄືໃໝ່ແທ້ເນາະ ຄືປ້າຍ ບໍ່ມີປ້າຍເນາະ. ເຂົ້າເດີພີ່ນ້ອງເດີ ມາ ມາ ມາກິນເຂົ້າ ເຂົ້າເຊົ້າແທ້. ຍັງບໍ່ກິນເຂົ້າທ່ຽງເລີຍ. ເດືອນ ກິນໄດ້ນີ້ ອາຍຸຍັງມີໝູ່ຢູ່. ພໍຄາວນີ້ລົງໄປດຳນາເຊົ້າ ຂຶ້ນມາແລ້ວ ຕອນເຊົ້າເມນູປີ້ງຕີນໄກ່ກັບປີ້ງປາ. ເຈົ້າເນາະ ຕອນນີ້ນະ ຊື້ປາມາໃຫ້ກິນ. ໂອ້ ໄອ້ເນາະ ນີ້ໄປນັ່ງເຂົ້ານີ້ ໃຫ້ກຳລັງໃຈບໍ່? ໃຫ້ກຳລັງໃຈ ຢາກເຮັດຢູ່ເດ້ ລາວຢາກເຮັດເອງ ມັນຫຍັງກໍໄດ້. ເອົາ ຄັກເນາະ ແຊບ ແຊບ. ໂອ້ ແສນປາຍເລີຍເນາະ ເອົາດີ. ແມ່ນ ບັກແພງ. ແຊບ ແຊບ ແຊບອີ່ຫຼີ. ບໍ່ໄດ້ຕີງເອົາໄວ້. ຫຶ? ບໍ່ລະ ມັນໄດ້ຢູ່ ມັນໜັກເດີ. ເສື້ອຜ້ານີ້ມັນແໜ້ນເດີ. ນີ້ແຫຼະ ທີ່ວຽກ ຜູ້ໃຫຍ່ເພິ່ນໃຫ້ແລ້ວອະ. ມີໝ່ອງນັ່ງຢູ່ເນາະ ຖ້າກິນໄປທີ່ເດີ. ຂໍອະນຸຍາດນຳເດີພີ່ນ້ອງເດີ ຢືນກິນເດີ. ມັນຈະລົງແຂນລົງຂາ. ໃຫ້ວ່າຊິ ວ່າຊິເມືອ ມື້ໃດ? ທີ 28 ເດີ. 28 ບໍ່? ແມ່ນ ຊິໄດ້ ຄານີ້ເດ້ ຄານີ້ເດ້. ໂຕນີ້ບໍ່? ແມ່ນ ຊິບໍ່ ເຮັດໄປເຊກອງຢູ່ບໍ່? ແມ່ນ ຊິພາລົງເຊກອງລາວໃຕ້. ໄອໂກ້ ໄອໂກ້ໄປຄິດວ່າໄປ. ໂອ້ຍ ໄຫວຢູ່ບໍ່? ເອົ້າ ວ່າປະໝາດແລ້ວເນາະ. ບໍ່ແມ່ນວ່າປະໝາດ. ຫຶ? ບໍ່ແມ່ນວ່າປະໝາດ. ເປັນໃດ? ກໍບໍ່ໄດ້ປະໝາດລົດໝູ່ຄູ່ດອກ. ເປັນໃດ? ແຕ່ວ່າຢາກໃຫ້ຄັນນີ້ຊະ. ເລືອກຄັນນີ້. ຄັນນີ້ ມັນຊິກວ້າງກວ່າ ມັນຊິກວ້າງກວ່າ. ແຕ່ມັນ ອັນນີ້ລູກເມຍເຮົາເດ້ ມັນກະ ມັນຈໍ້ເດ້. ແມ່ນໆໆ ຄືໄປເຊື່ອມັນເປັນແຄບເນາະ. ແມ່ນ ແຄບ ຄືເຮົາມັນເປັນໂຕ. ແມ່ນ. ບໍ່ ແຕ່ນ້ຳມັນກວ່າອີກແລ້ວບັດນີ້. ນ້ຳມັນກິນຫຼາຍກວ່າໝູ່ອີກບັດນີ້. ນີ້ຈັກ 4 ລ້ານພຸ້ນແຫຼະ. ອໍ ເພື່ອຮອດໄປເບິ່ງ ຈັກເປັນແທ້ເນາະ. ຫອມກໍຫອມ ອາດຊິວ່າກິນນ້ຳມັນຫຼາຍກວ່າໝູ່ເນາະ. ເຄື່ອງມັນໃຫຍ່ເນາະ. ຂ້ອຍກໍງຶດຄືກັນ. ຫຶ? ບໍ່ ຢາກເປືອງກວ່າຂອງບ່າວແຊນໄດ໋. ໂອ້ ທຳມະດາແລ້ວ. ເປືອງ ເປືອງ ມັນເປັນນຳເຄື່ອງໃຫຍ່ເນາະ. ທີ 28 ພີ່ນ້ອງເນາະ ຊິໄດ້ລົງໄປສົ່ງເມຍ ແລ້ວກະກັບລົງມາເນາະ. ທີ 30 ກະຊິໄດ້ໄປໄທ. ແຕ່ວ່າໄປດູງານຢູ່ໄທເຈົ້າເນາະ. ແມ່ນ ໄປງານ ແລະ ໄປສູ່ເທື່ອທີ່ເທົ່າໃດ? ເທື່ອທີສອງ. ເທື່ອທີສອງ ທີສາມເລີຍເນາະ. ຍັງຊິມາສູ່ນຳກັນຢູ່ບໍ່? ກໍບໍ່ວ່າ ບໍ່ແນ່ ອັນນີ້ກໍ ຍັງເວົ້າບໍ່ໄດ້ເນາະ ເວົ້າບໍ່ໄດ້ ແຕ່ ມັນຖືວ່າໄປໄທເຖິງວັນທີ 1 ເລີຍ ເຖິງວັນທີ 1 ກັບມາ ໂອ້ຍ ອັນໃນໃຈຢາກເຮັດຢູ່ບໍ່ແບບນີ້ ມາກໍມາ ເອີ້ນເສຍໃຫ້ບັດນີ້ ເອີ້ນເສຍໃຫ້ ເສຍບໍ່ ເອົາເນາະ ເຖິງວັນທີ 1 ເຖິງວັນທີ 1 ເນາະ ວ່າໃນໃຈເຮົາກໍຢາກໄປກັນນີ້ແຫຼະ ມັນກໍ ບໍ່ໄດ້ບໍ່ ມັນບໍ່ໄດ້ ມັນກໍໄດ້ ຈັກຊິຊ່ອຍໃຫ້ໃດພີ່ນ້ອງ ທາງເຮົາກໍໄດ້ ທາງເຮົາກໍຈັກຊິຊ່ອຍໝູ່ຄູ່ໃຫ້ໃດນະ ມັນຄືຕາມສະພາບນະ ແຕ່ໂຕເຮົາເອງກໍຍັງບໍ່ແຮງແລ້ວນະ ຈັກຊິໄປຊ່ອຍໝູ່ແບບໃດນະ ເນາະ ແມ່ນແລ້ວວ່າຈັກຊ່ອຍ ບໍ່ຈັກວ່າຊິຊ່ອຍໃຫ້ຂ້ອຍ ຊ່ອຍເຕັມທີ່ແລ້ວນະ ບໍ່ຕ້ອງເວົ້າພີ່ນ້ອງ ບ່າວແສນນະ ຖ້າໄປນະ ແຕ່ໃດມາ ເດຍ ບາງເທື່ອຄ່າເຂົ້ານີ້ ບາງເທື່ອນີ້ ໄປສອງຄົນນີ້ ບ່າວແສນຈ່າຍຜູ້ດຽວ ແຕ່ບາງເທື່ອລົດນີ້ກໍນ້ຳມັນກໍບໍ່ໄດ້ເຕີມ ພີ່ນ້ອງເນາະ ເປັນເດືອນ ແມ່ນບໍ່ ນີ້ເດ້ເນາະ ຊຸມື້ນີ້ກໍບໍ່ໄດ້ເອົາ ເປັນໄງບໍ່ ເວົ້າອີ່ຫຼີບໍ່ ຄືເວົ້າຫຼິ້ນ ເວົ້າອີ່ຫຼີພີ່ນ້ອງ ບໍ່ແມ່ນເວົ້າຫຼິ້ນເນາະ ອັນນີ້ແມ່ນຄວາມຈິງພີ່ນ້ອງນະ ຊຸມື້ນີ້ກໍບ່າວແສນອອກກ່ອນພີ່ນ້ອງເອີຍ ແລ້ວກໍມາຫາ ແລ້ວມາຫາໃຫ້ບໍ່ ບໍ່ ຍາມມີກໍໃຫ້ພີ່ນ້ອງ ຍາມບໍ່ມີກໍນີ້ແຫຼະ ບ່າວແສນກໍຊ່ອຍ ໂອ້ເນາະ ຕະຫຼອດພີ່ນ້ອງເອີຍ ມັນເວົ້າເລື່ອງຊ່ອຍກັນວ່າຊັ້ນຊະ ບໍ່ແມ່ນວ່າ ຍາມຊ່ອຍກໍຊ່ອຍ ຍາມຊ່ອຍກໍຊ່ອຍກັນ ເຈົ້າຊ່ອຍຂ້ອຍ ຂ້ອຍຊ່ອຍເຈົ້າແລ້ວເນາະ ບາງເທື່ອກໍບໍ່ ໄປເນາະ ເພາະເຮົາກໍບໍ່ໄດ້ມີລາຍໄດ້ຫຼາຍມາກມາຍອີ່ດອນນະ ວ່າ ກໍວ່າໄປຫາເງິນໄດ້ ເຮົາຢືມໄດ້ຕິ ໂອ້ ເຮົາຢືມໄປໄດ້ ນັ້ນນະ ຫາງານໄດ້ດີ ງານດີກໍຢ່າລືມບອກກັນເດ້ ບໍ່ຢ່າງເຮົາຊິໄດ້ໄປນຳ ໄປນຳບໍ່ ເພາະວ່າຢູ່ບ້ານມັນກໍຢູ່ໝົດແລ້ວ ງານນີ້ກໍໄປ ຂາໝູ ຂາໝູຄືເກົ່າ ບ່ອນເກົ່າວະ ບ່ອນໃໝ່ ຂອງໃໝ່ເດ້ ແຕ່ວ່າເຈົ້ານາຍເກົ່າ ເຈົ້າຮຽບຮ້ອຍແລ້ວ ພ້ອມຊິລົງນຳແລ້ວເນາະ ພ້ອມແລ້ວເອົາເນາະ ເພິ່ນແນວເພິ່ນ ເຮົາມີປະສົບການເດ້ ມັນຈັ່ງບໍ່ໄດ້ສອນຕິ ແມ່ນ ໂອ້ ຄືຂ້ອຍກໍລອງຢູ່ວ່າ ດຽວເຈ້ ຢ່າລົງມາຫຍິບຜ້າອີກເດີນີ້ ເອົາຕິ ບໍ່ຕຽມຈັກໄວ້ໃຫ້ໂລດນະ ເອົາເດີ ເອົາ ຄົນງານເກົ່າເພິ່ນເອົາເດ້ ເຮົາມີປະສົບການເດ້ ເຮົາເປັນວຽກເປັນງານມາແລ້ວເດ້ ນ້ອງໂອໂທມາ ຮັບດູ ເຮົາໃຈເຢັນ ເຂົ້າກ່ອນຕິ ເບິ່ງ ໃຫ້ເດີ ກັນ ກິນນຳກັນ ນີ້ ເຂົ້າຕຳຫຸ່ງບໍ່ຢາກໃຫ້ໄປເນາະ ຕຳຫຸ່ງບໍ່ຢາກແຊບໄປເນາະ ມັນຊິອີ່ມ ເປັນຄົນຕຳໄປ ແມ່ນບໍ່ ວະ ບາງຮ້ານກໍແຊບຫຼາຍ ເປັນສີມືບໍ່? ຮະ? ເປັນນຳສີມືບໍ່? ແລ້ວຖ້າສູ້ໄປນະ ມັນບໍ່ໄດ້ອັນນີ້ ເຮົາກໍຫາທາງໃໝ່ຫັ້ນນະ ຫາທາງເບິ່ງ ຄົນໄປກິນກໍຢາກຫາງານລຳບາກ ເພາະວ່າ ເວົ້າກັນຕົງໆເລີຍພີ່ນ້ອງ ມັນຈັ່ງບໍ່ເສຍເວລາຫັ້ນນະ ເພາະວ່າການທີ່ເຮົາໄປຄືກັນ ມັນບໍ່ໄດ້ ມັນກໍເສຍເວລາ ເວລາເຮົາອີກເນາະ ຫາເງິນຫາຄຳມັນບໍ່ໄດ້ ມັນກໍຢູ່ຈຸດເດີມໆ ເນາະ ມັນກໍໝູນວຽນ ມັນບໍ່ວ່າ ມັນບໍ່ທັນ ມັນໝູນບໍ່ທັນ ເຮົາມີຕ້ອງມີ ແຕ່ເດືອນເຮົາຕ້ອງມີໃຊ້ຈ່າຍໃດ ແມ່ນແລ້ວ ບໍ່ຄືເຮົານອນໄຮ່ນອນນາໃດ ເພາະວ່າເປັນໃນກໍລະນີທີ່ວ່າການເຈັບການເປັນບັດນີ້ເນາະ ເງິນໃນຖົງໃນພາຍເຮົາມັນບໍ່ມີບັດ ມັນສະດຸກເດ້ບາດນີ້ ຄືໂຕເຮົາເອງກໍຄືບໍ່ແຊນເອງກັບທາງບໍ່ຈິດມາຫຍັງນີ້ກໍບໍ່ເຖິງຂັ້ນວ່າໄລ່ດີລໍໄດ້ພີ່ນ້ອງເນາະ ເຮົາອີ່ຫຼີແລ້ວບໍ່ຈິດໃຜບໍ່ຮູ້ໃຜ ເຮົາກໍວ່າ ບໍ່ຈິງບໍ່ຢາກ ເຮົາກໍບໍ່ຢາກເວົ້າເດ້ ແມ່ນໆ ຢູ່ໃນໃຈຊີ້ນະ ແມ່ນ ເລື່ອງຄວາມອຸກອັ່ງແຕ່ລະຄົນນີ້ມີເບິດ ມີ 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 ນີ້ບໍ່ຈິດລຸ້ນຕາຍກໍຢູ່ເບິດ ຜູ້ກັນຕາຍອອກກັນ ບໍ່ຈິດແຮງຫຼາຍ ແຕ່ວ່າດີໃຫ້ຜູ້ດຽວກໍພໍແລ້ວ ເວົ້າເລື່ອງຄວາມອຸກອັ່ງ ແບບວ່າເລື່ອງບັນຫາສິ່ງໃນຄອບຄົວເຮົາບັດບໍ່ຢາກເວົ້າຫັ້ນນະ ເຮົາບໍ່ຢາກເວົ້າ ມັນແບບມີເບິດຫັ້ນນະ ແມ່ນໆ ໃຜກໍສູ້ທົນໄປຫັ້ນແຫຼະ ໃຫ້ເຮົາມານັ່ງເວົ້າອະທິບາຍ ນີ້ ບໍ່ເບິດ ຫາວິທີທາງ ຄັນມັນບໍ່ໄຫວກໍຈຳເປັນແຫຼະ ໄປເພາະຄວາມຈຳເປັນ ຖ້າວ່າແບບວ່າ ໂອ້ຍ ວ່າຮຽກຮ້ອງຄວາມສົນໃຈທັງທີ່ມັນ ບໍ່ແມ່ນ ມັນບໍ່ແມ່ນພີ່ນ້ອງ ຄືຄວາມໝາຍມັນນ່ະນະ ມັນບໍ່ຢາກ ເຮົາກໍເວົ້າບໍ່ໄດ້ ແມ່ນ ເວົ້າ ບໍ່ຢາກເວົ້າເນາະ ຕອນນີ້ເຂົ້າໃຈແລ້ວພີ່ນ້ອງ ເວົ້າຕອນນີ້ເຂົ້າໃຈແລ້ວ ທີ່ເພິ່ນກໍຊິຮູ້ດອກ ເວົ້າໜ້ອຍໆເຂົ້າໃຈໄດ້ ເວົ້າໜ້ອຍໆເຂົ້າໃຈຍາກ ເຂົ້າໃຈງ່າຍບໍ່ ເນາະ ມາ ນີ້ຄືຄວາມຈິງພີ່ນ້ອງເອີຍ ເສດຖະກິດມັນບໍ່ຄືເກົ່າ ຄືເຮົາກໍບໍ່ໄດ້ມີວຽກມີງານຫຍັງຊຸມື້ນີ້ລະ ວຽກ ເວົ້າຕົງໆເລີຍ ວຽກກໍບໍ່ໄດ້ມີຢູ່ຊຸມື້ນີ້ ຄືບໍ່ແຊນກໍບໍ່ໄດ້ມີວຽກຮັບຜິດຊອບໃຫ້ກັບຜູ້ໃຫຍ່ບັດນີ້ ວ່າມີງານແດ່ ຄືວ່າ ເຮົາກໍມີງານແດ່ ກໍຍັງວ່າ ເພິ່ນກໍ ມັນມີຄລິບຖ່າຍ ກໍບໍ່ປະໝາດເພິ່ນ ຜູ້ໃຫຍ່ເພິ່ນກໍໃຫ້ຄ່ານ້ຳມັນໄປຢູ່ເນາະ ແມ່ນ ເຮົາກໍໄດ້ໃຫ້ເພິ່ນຢູ່ ອັນນີ້ບັດ ໂອ້ຍ ໃຫຍ່ມື້ມັນກໍໂທເນາະ ແມ່ນແລ້ວ ບໍ່ມີການມີງານຫຍັງ ມັນກໍຢູ່ບໍ່ໄດ້ຄືວ່າຫັ້ນແຫຼະ ນອກຈາກວ່າວິວເຮົາຂຶ້ນດີໆ ວິວເຮົາກໍບໍ່ຂຶ້ນ ມື້ໜຶ່ງ 200-300 ເດ້ ຫຼັກພັນ ມີຫຼັກພັນ ບໍ່ໄປບໍ່ໄດ້ພີ່ນ້ອງ ຕ້ອງຕັ້ງໝື່ນເນາະ ແຕ່ວ່າເຮົາວ່າຊູຊີໄປຊື່ ແຕ່ມື້ກໍໄດ້ ແລ້ວວ່າບໍ່ຢາກເວົ້າ ມັນຢາກເວົ້າ ຄັນເວົ້າມັນຍາວເດ້ ຂະໜາດບໍ່ຢາກເວົ້າເດ້ນີ້ ເລີ່ມລາມອອກ ລາມອອກ ໂອ້ຍ ເລີ່ມລາມອອກ ລາມອອກເລີຍ ວ່າ ແຕ່ວ່າ ຄັນວ່າຢາກເວົ້າ ຈັກຊິຊ່ຳໃດ ແຕ່ວ່າຢາກເວົ້າ ຊ່ຳໃດ ດູໃນປູສາດນັ່ງ ໂອ້ຍ ເວົ້າເລີຍບໍ່ ອະທິບາຍເລີຍເບິ່ງແຫຼະ ໃຫ້ເວົ້າໜ້ອຍໆ ເອີຍ ໄວ້ໄປເອົາອີກລະ ເອົານ້ຳກ່ອນເດີ ເອີຍ ນ້ຳ ຮະ ນ້ຳໃຫ້ເປີດນະ ເຮົາວ່າລ້າງມືກ່ອນ ຢູ່ໃກ້ທາງນີ້ ສຽງລົດສຽງລາງ ພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຈະໄດ້ຂໍຕົວຈົບຄລິບໄວ້ສ່ຳນີ້ກ່ອນ. ພາກັນກິນເຂົ້າກິນນ້ຳແລ້ວເປັນທີ່ຮຽບຮ້ອຍແລ້ວເນາະ. ຕູ້ກັບເຂົ້າເພິ່ນກໍ ປາໂຕ ສາມຫ້ອງເນາະນີ້ ສາມຫ້ອງ ເອີຍ ຄັກອີ່ຫຼີອັນນີ້ ໂອ້ ເທີນໆ ຢູ່ ເອີ້ນເທີນ ພີ່ນ້ອງເອີຍ ໄດ້ຊ່ຳໃດເອີຍບາດນີ້ ໂອ້ຍ ຊ່ຳນີ້ແຫຼະເພື່ອນຂ້ອຍກະ ສາມຊ່ອງຢູ່ບໍ່ ສາມຊ່ອງ ມັນໜັກໄດ໋ ຕອນນັ້ນແກ່ເມືອເຮືອນເຮົາໂລດ ພັງຍາກເລີຍ. ຕຶກຕັກ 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 ວະ ລາຄາດຽວກັນຢູ່ບໍ່ ຊ່ຳກັນຢູ່ບໍ່ ແມ່ນ 2 ລ້ານນີ້ແຫຼະ ລາຄາຄືກັນເນາະ 2,100,000 ບໍ່ຕອນນັ້ນນະ ໄປຊື້ນະ ແລ້ວເຈົ້າບໍ່ໃຫ້ພາຂ້ອຍໄປ ໃຫ້ເນາະ ໂອ້ຍ ຂ້ອຍກໍເປັນລູກຄ້າປະຈຳລາວຄືກັນເນາະ ເອີ ພີ່ນ້ອງເອີຍ ເອົາ ໂອເຄເດີພີ່ນ້ອງເດີເນາະ ສຳລັບຄລິບນີ້ກໍຈະຂໍລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ມື້ນີ້ກໍຈະໄປບ້ານດົງໝາກແງວ ໄປກິນດີນຳນ້ອງໂອ ເພິ່ນຂຶ້ນເຮືອນຊານໃໝ່ພີ່ນ້ອງເອີຍເນາະ ຫຼັງຈາກທີ່ເຮົາຫາຍໜ້າຫາຍຕາໄປດົນເຕີບ ບໍ່ໄດ້ໄປທາງບ້ານນັ້ນເນາະ ໄປພໍ້ກັນຢູ່ພຸ້ນບາດນີ້ພີ່ນ້ອງເອີຍ ສຳບາຍດີເດີ.